ສະບາຍດີທ່ານຜູ້ຊົມທີ່ເຄົາລົບ, ຕ້ອນຮັບບັນດາທ່ານເຂົ້າສູ່ການລາຍງານຂ່າວຕ່າງປະເທດ, ເຊິ່ງວ່າມື້ນີ້ກໍມີຫຼາກຫຼາຍຂ່າວມານຳສະເໜີຕໍ່ກັບບັນດາທ່ານ. ທຳອິດນີ້ເຮົາມາຕິດຕາມກັນທີ່ຂ່າວ ຈີນ, ລາວ, ມຽນມາ, ໄທ ເລີ່ມດຳເນີນການລາດຕະເວນຮ່ວມກັນຕາມແມ່ນ້ຳຂອງຄັ້ງທີ 162. ໃນຕົ້ນເດືອນກຸມພາຜ່ານມາ, ກຳປັ່ນຕຳຫຼວດຈີນສາມລຳໄດ້ອອກຈາກທ່າກຳປັ່ນຈິງຮາ ຂອງແຂວງປົກຄອງຕົນເອງ ເຜົ່າລືສິບສອງພັນນາ ແຂວງຢູນນານ, ເຊິ່ງເປັນຂີດໝາຍອັນສຳຄັນ, ໄດ້ເລີ່ມດຳເນີນການເຄື່ອນໄຫວລາດຕະເວນ ແລະ ບັງຄັບໃຊ້ກົດໝາຍຮ່ວມກັນຕາມແມ່ນ້ຳຂອງລະຫວ່າງຈີນ, ລາວ, ມຽນມາ, ໄທ ຄັ້ງທີ 162 ຢ່າງເປັນທາງການ. ກ່ອນການເຄື່ອນໄຫວ, ພາກສ່ວນບັງຄັບໃຊ້ກົດໝາຍທີ່ກ່ຽວຂ້ອງຈາກສີ່ປະເທດ ໄດ້ຈັດກອງປະຊຸມຮ່ວມຂອງຜູ້ບັນຊາການຢູ່ນະຄອນຊຽງຮຸ່ງຈິງ ແຂວງສິບສອງພັນນາ ເພື່ອປຶກສາຫາລືກ່ຽວກັບການລົງເລິກການຮ່ວມມືບັງຄັບໃຊ້ກົດໝາຍ, ການຮັກສາຄວາມໝັ້ນຄົງ ແລະ ສະຖຽນລະພາບຂອງການຂົນສົ່ງທາງນ້ຳ, ພ້ອມທັງໄດ້ບັນລຸຂໍ້ຕົກລົງຮ່ວມກັນ ໂດຍແນໃສ່ການປ້ອງກັນສະພາບໃນງານບຸນປີໃໝ່ກຸດຈີນໃກ້ຈະໝູນວຽນມາຮອດ ແລະ ກິດຈະກຳການຂົນສົ່ງທາງນ້ຳໃນແມ່ນ້ຳຂອງ. ນອກຈາກນີ້, ພາກສ່ວນບັງຄັບໃຊ້ກົດໝາຍຂອງສີ່ປະເທດດັ່ງກ່າວ ຍັງຈະຈັດກອງປະຊຸມແລກປ່ຽນຂໍ້ມູນຢູ່ເມືອງຫ້ວຍຊາຍ ແຂວງບໍ່ແກ້ວ ປະເທດລາວ ເພື່ອຮ່ວມກັນຄົ້ນຄວ້າ ແລະ ປະເມີນສະພາບຄວາມໝັ້ນຄົງຕາມລຳແມ່ນ້ຳຂອງໃນປັດຈຸບັນ, ປຶກສາຫາລືມາດຕະການລະອຽດຢ່າງເລິກເຊິ່ງ ກ່ຽວກັບການເພີ່ມທະວີການຄຸ້ມຄອງຄວາມໝັ້ນຄົງໃນເຂດນ່ານນ້ຳ ແລະ ລົງເລິກການຮ່ວມມືບັງຄັບໃຊ້ກົດໝາຍຫຼາຍຝ່າຍ. ຍີ່ປຸ່ນຈະເປີດກອງປະຊຸມສະພາສະໄໝສາມັນເພື່ອເລືອກຕັ້ງນາຍົກລັດຖະມົນຕີ. ສຳນັກຂ່າວ GG Press ເຊິ່ງເປັນສື່ທ້ອງຖິ່ນຂອງຍີ່ປຸ່ນ ລາຍງານວ່າ ຍີ່ປຸ່ນຈະເປີດກອງປະຊຸມລັດຖະສະພາສະໄໝສາມັນໃນວັນທີ 18 ກຸມພານີ້ ເພື່ອເລືອກຕັ້ງນາຍົກລັດຖະມົນຕີ ຫຼັງສຳເລັດການເລືອກຕັ້ງສະພາຜູ້ແທນຕ່ຳ ເພື່ອເລືອກນາຍົກລັດຖະມົນຕີ. ສຳລັບວັນທຳອິດຂອງການເປີດສະໄໝກອງປະຊຸມ, ຄະນະລັດຖະມົນຕີຊຸດປັດຈຸບັນຈະລາອອກທັງຄະນະ. ຈາກນັ້ນ, ສະມາຊິກສະພາຜູ້ແທນຕ່ຳທີ່ຫາກໍໄດ້ຮັບການເລືອກຕັ້ງໃໝ່ ແລະ ສະມາຊິກວຸດທິສະພາຊຸດປັດຈຸບັນຈະລົງຄະແນນສຽງແຍກກັນ ເພື່ອສະເໜີຊື່ນາຍົກລັດຖະມົນຕີຄົນໃໝ່, ເຊິ່ງເຮັດໜ້າທີ່ເປັນຜູ້ຈັດຕັ້ງຄະນະລັດຖະມົນຕີຊຸດໃໝ່ຕໍ່ໄປ. ທ່ານຜູ້ຊົມ, ທີ່ຜ່ານໄປນັ້ນກໍແມ່ນເຫດການຕ່າງໆທີ່ເກີດຂຶ້ນຢູ່ຕ່າງປະເທດ ທີ່ທາງພາກຂ່າວຕ່າງປະເທດນຳມາສະເໜີຕໍ່ກັບບັນດາທ່ານ. ມາຮອດນີ້ການລາຍງານຂ່າວຕ່າງປະເທດກໍໄດ້ໝົດເວລາພຽງເທົ່ານີ້. ຂອບໃຈທຸກທ່ານທີ່ໃຫ້ກຽດຕິດຕາມຮັບຊົມ. ພົບກັນໃໝ່ໃນມື້ໜ້າ. ສຳລັບມື້ນີ້ ສະບາຍດີ.